ຂັ້ນຕອນຕໍ່ໄປເຮົາຈະເວົ້າເລື່ອງການສ້າງແຜນທີ່ການນຳໃຊ້ທີ່ດິນໃນຂອບເຂດບ້ານ ຫຼື ຂອບເຂດໂຄງການ ໂດຍທີ່ວ່າເຮົາຈະມີເສັ້ນຂອບເຂດໂຄງການຕາມຈຸດສີຂຽວທີ່ເຮົາໄປຈັບ GPS ມານີ້ ຈະແມ່ນຂອບເຂດບ້ານ. ເຊິ່ງວ່າມັນຈະມີການແບ່ງເຂດການນຳໃຊ້ທີ່ດິນຕາມນີ້ ເຊິ່ງວ່າ ໜຶ່ງ ຈະແມ່ນປ່າໄມ້, ສອງ ຈະແມ່ນພື້ນທີ່ສວນ, ສາມ ຈະແມ່ນນ້ຳ, ສີ່ ຈະແມ່ນພື້ນທີ່ປຸກສ້າງ, ຫ້າ ແມ່ນນາເນາະ. ຄັນຊັ້ນຂອບເຂດການແບ່ງເຂດນີ້ໃຫ້ຊື່ວ່າບ້ານໂພໄຊ ຈະແມ່ນແບ່ງຕາມການນຳໃຊ້ທີ່ດິນແບບນີ້ເນາະ. ຄັນຊັ້ນເຮົາຈະຕ້ອງສ້າງຂອບເຂດບ້ານນີ້ໂດຍການໃຊ້ ArcCatalog ມາສ້າງເນາະ. ເຮົາຈະເປີດ ArcCatalog ແລ້ວສ້າງໂຄງການ Land Use ຢູ່ນີ້ ເຊິ່ງວ່າໂຟນເດີ Land Use ນີ້ເຮົາກໍສ້າງຈາກ Data ນີ້ເນາະ ພຽງແຕ່ຄລິກເບື້ອງຂວາແລ້ວກໍສ້າງໂຟນເດີໃໝ່ ເຊິ່ງວ່າຂ້າພະເຈົ້າຈະສ້າງໂຟນເດີ Land Use ສຳລັບລົງມາອີກຈະເປັນໂຟນເດີຂອງເມືອງຊຳໃຕ້ ຕົວຢ່າງເນາະ ແມ່ນບໍ່? ແລ້ວຢູ່ໃນເມືອງຊຳໃຕ້ນີ້ ຍັງບໍ່ທັນມີຫຍັງເທື່ອຢູ່ໃນໄຟລ໌ເມືອງຊຳໃຕ້ ເຮົາຈະໄປສ້າງໄຟລ໌ Geo Database ຊື່ວ່າບ້ານໂພໄຊເນາະ ໂພໄຊ. ສ້າງແລ້ວເຮົາສາມາດເຮັດບ້ານໂພໄຊໂຟນເດີນີ້ເປັນ Geo Database Default ໝາຍຄວາມວ່າເຮົາເຊບເທື່ອໃດມັນຈະມາຢູ່ໃນບ້ານໂພໄຊເບິດ ສິ່ງທີ່ເຮົາສ້າງຕໍ່ໄປນີ້. ຄັນຊັ້ນຢູ່ໃນຂອບເຂດບ້ານໂພໄຊນີ້ ສິ່ງທີ່ເຮົາຈະສ້າງກໍຄືເຮົາຈະສ້າງ New ເນາະ ເຊິ່ງວ່າ Feature Class ເຮົາຈະສ້າງແຜນທີ່ Land Use ໃຊ້ຊື່ວ່າ Land Use ເນາະ ເຂົ້າໄປ Next. ເຮົາຕ້ອງ ໝາຍຄວາມວ່າສິ່ງທີ່ເຮົາສ້າງໄດ້ຄືພື້ນທີ່ Polygon ເສັ້ນ ລາຍເນາະ ແລ້ວກໍເປັນຈຸດ. ເຮົາສ້າງນີ້ ເຮົາຈະສ້າງ Polygon ເນາະ Next ໄປ. ຢູ່ໃນນີ້ເຮົາໄດ້ເລືອກມາກ່ອນແລ້ວ ແຕ່ວ່າຖ້າເຮົາບໍ່ທັນໄດ້ເລືອກ ເຮົາຈະເລືອກວ່າໃຊ້ Projected Coordinate System ເນາະ. ຕໍ່ໄປເຮົາເລືອກ UTM ເນາະ ເລືອກ UTM ແລ້ວກໍເລື່ອນໄປ ເຮົາໃຊ້ WGS 84 ແລ້ວເລືອກໄປໂຊນ 48 ເນາະ ສະເພາະຂອບເຂດປະເທດລາວແມ່ນໃຊ້ projection ນີ້. ອັນນີ້ຈະປ່ອຍໄປຕາມຄ່າ default ຂອງມັນເນາະ ແລ້ວກະເຂົ້າໄປ Next. ຖືວ່າຢູ່ໃນແຜນທີ່ Land Use ນີ້ ມັນຈະມີອັນໜຶ່ງ ID ແລ້ວກະ Shape ທີ່ເຂົາເຈົ້າສ້າງມາໃຫ້. ອັນນີ້ເຮົາຈະສ້າງໃສ່ວ່າ Land Use Code ເນາະ ເພາະວ່າເຮົາຈະໃຊ້ Field ນີ້ເພື່ອວ່າເຊື່ອມຕໍ່ກັບໄຟລ໌ Excel ທີ່ເຮົາຈະສ້າງເປັນອະທິບາຍວ່າແຕ່ລະໂຄດລະຫັດມັນແມ່ນຫຍັງເນາະ ໃສ່ Short Integer ກໍຖືວ່າສຳເລັດ ຕອບ Yes ເນາະ. ຢູ່ໃນນີ້ຈະເຫັນເປັນໄຟລ໌ Land Use ເຊິ່ງວ່າສ້າງອອກມາໃໝ່ຢູ່ໃນນີ້ເນາະ. ໄຟລ໌ Land Use ອອກມາໃໝ່ ເຮົາຈະສັງເກດເຫັນວ່າຢູ່ໃນຕາຕະລາງທີ່ເຮົາສ້າງ ມັນຈະມີແນວນີ້ ສິ່ງທີ່ ອັນນີ້ ຄໍລັມນີ້ ຄໍລັມນີ້ ແລະ ອີກສອງຄໍລັມນີ້ ຈະແມ່ນ ArcCatalog ສ້າງໃຫ້ເຮົາ ເຮົາພຽງແຕ່ຕື່ມ Land Use Code ນີ້ເຂົ້າມາເນາະ. ຖືວ່າຍັງບໍ່ທັນມີຮູບແມ່ນຫຍັງເທື່ອ. ສະນັ້ນເຮົາຈະເຂົ້າໄປແຕ້ມຮູບ Land Use ຂອງເຮົາ ໂດຍການປ່ຽນຂອບເຂດນີ້ໃຫ້ເປັນເສັ້ນສີແດງເນາະ ປ່ຽນເປັນເສັ້ນສີແດງ ເພື່ອວ່າຈະງ່າຍໃນການເບິ່ງເນາະ. ແລ້ວເຮົາຈະເລີ່ມຕື່ມ ຂໍ້ມູນດ້ວຍການແຕ້ມນີ້ ເຊິ່ງວ່າເຮົາຈະໄປ Start Editing ນະ. Start Editing ນີ້ ໄຟລ໌ຂອງເຮົາຈະແມ່ນໄຟລ໌ຢູ່ໂຟນເດີໂພໄຊເນາະ ບ້ານໂພໄຊ. ເຮົາກໍເລືອກເອົາ ແລ້ວກໍໂອເຄ. ຖືວ່າໃນກໍລະນີນີ້ເຮົາພ້ອມທີ່ຈະແຕ້ມເສັ້ນ ເຊິ່ງວ່າເຮົາເອີ້ນເຄື່ອງມືແຕ້ມນີ້ທີ່ຢູ່ໃນນີ້ອອກມາ ເຊິ່ງວ່າຊື່ວ່າເນາະ ເຄື່ອງມື Create Feature. ຖ້າໃຜບໍ່ມີອັນນີ້ຫັ້ນ ກະມັນອາດຈະຢູ່ເບື້ອງຂວາ ແລ້ວກໍເລື່ອນມາໃສ່ ແລ້ວແຕ່ເລື່ອນໃສ່ຢູ່ບ່ອນໃດຕາມມັກ. ແລ້ວເຮົາມາເລືອກວ່າເຮົາຈະແກ້ໄຂ Land Use ແລ້ວເຄື່ອງມືນີ້ຈະອອກມາ. ເຮົາເລືອກ Polygon ແລ້ວກໍແຕ້ມ ເລີ່ມແຕ່ຈຸດໃດກໍໄດ້ເນາະ ແລ້ວກໍແຕ້ມໄປ. ເອົາ ພໍຮອດສຸດທ້າຍແລ້ວ ເຮົາດັບເບິນຄລິກ ເຮົາຈະໄດ້ຂອບເຂດທັງໝົດຂອງບ້ານ. ຈາກນັ້ນເຮົາຈະແບ່ງພື້ນທີ່ປ່າຕາມແຜນທີ່ທີ່ເຮົາໄດ້ແຈກຢາຍໃຫ້ ກໍຄືຕາມແຜນທີ່ແບບນີ້ເນາະ ເຮົາຈະຕ້ອງແຕ້ມ. ສະນັ້ນ ເຮົາຈະເລີ່ມໃຊ້ເຄື່ອງມື Cut Polygon Tool ເນາະ ມາແຕ້ມ. ເລີ່ມຈາກຈຸດນີ້ ເຮົາຈະເລີ່ມແຕ້ມຂອບເຂດປ່າທີ່ຢູ່ທາງເບື້ອງຂວານີ້ກ່ອນເນາະ. ເຮົາບໍ່ຈຳເປັນວ່າຈະຕ້ອງແຕ້ມຖືກເດຍ ແຕ່ວ່າກໍໃຫ້ມັນໃກ້ຄຽງເນາະ. ຖ້າວ່າຕ້ອງການຄວາມຊັດເຈນສູງ ກໍແມ່ນຊູມເຂົ້າໄປໃກ້ໆ ແລ້ວກໍແຕ້ມ. ເອົາ ວັນນີ້ເຮົາມາເລີ່ມແຕ້ມຂອບເຂດປ່າເບື້ອງຊ້າຍ. ໂອເຄເນາະ. ຂັ້ນຕອນຕໍ່ໄປ ເຮົາຈະແຕ້ມຂອບເຂດສວນຕົວນີ້. ເອົາ ແລ້ວກໍແຕ້ມສວນຕົວນີ້. ແລ້ວກໍມີຕອນສວນຕອນນີ້ອີກ. ຖືວ່າໝົດຂອບເຂດສວນ. ບາດນີ້ເຮົາຈະແຕ້ມຂອບເຂດຊາຍແດນນ້ຳ. ເນາະ ຖືວ່າໄດ້ຂອບເຂດຊາຍແດນນ້ຳ. ຕໍ່ໄປເຮົາຈະແຕ້ມຂອບເຂດນາ ກໍຄືເຮົາຈະເລີ່ມຈາກຂອບສະເໝີ, ບໍ່ສາມາດແຕ້ມຢູ່ໃນ ເປັນຮູຢູ່ໃນນີ້ໄດ້. ເລີ່ມຈາກຂອບນີ້ ມາຂອບເຂດນານີ້. ແລ້ວກໍໄປສຸດຢູ່ຂອບເນາະ ແລ້ວເຮົາກໍຕັດເອົາສະເພາະຂອບເຂດນາ ແລ້ວກໍໂຕນາໂຕທີສອງ. ມັນຈະໄປສິ້ນສຸດຢູ່ຂອບຄືກັນ. ຈະສັງເກດວ່າມີເມສເຊັດອອກມາວ່າເຮົາບໍ່ສາມາດແຕ້ມໄດ້ ຍ້ອນວ່າສາເຫດຄືເຮົາບໍ່ໄດ້ເລືອກວ່າເຮົາຈະແຕ້ມໂປລີກອນໃດ. ເຮົາກັບຄືນມາ ເຮົາຈະຕັດໂປລີກອນນີ້ ໃຊ້ເຄື່ອງມືຄືເກົ່າ. ຄ່ອຍແຕ້ມໄປຕາມຂອບ ແລ້ວກໍມາສຸດຢູ່ຂອບ ດັບເບິນຄລິກເນາະ. ເຮົາສາມາດຕັດຢູ່ນີ້ໄດ້ເລີຍ ພື້ນທີ່ໜ້າ ດັບເບິນຄລິກ ກໍຖືວ່າສິ້ນສຸດຂອບເຂດເຮົາ ຍັງໜ້າຕົວນີ້ເນາະ ຕົວສຸດທ້າຍນີ້ ເພາະວ່າຢູ່ໃນແຜນທີ່ເຮົາບໍ່ໄດ້ຂີດຢູ່ນີ້ ຂີດເອົາຕື່ມເນາະ. ອັນນີ້ແມ່ນຂອບເຂດໜ້າ. ອີກເທື່ອໜຶ່ງເນາະ ເຮົາລືມເລືອກ ຖ້າຊັ້ນທຸກເທື່ອກ່ອນຈະຕັດ ເຮົາຈະຕ້ອງເລືອກຕັດໂປລີກອນໃດ ຕັດຕົວນີ້ເນາະ. ຖືວ່າຂອບເຂດທັງໝົດພື້ນທີ່ການນຳໃຊ້ທີ່ດິນຕາມແຜນທີ່ທີ່ເຮົາໄດ້ຈັດໃຫ້ຫັ້ນ ຖືວ່າເຮົາເຮັດສຳເລັດແລ້ວເນາະ. ຂັ້ນຕອນຕໍ່ໄປຄືການໃສ່ລະຫັດ ໃສ່ລະຫັດຕາມເລກອັນນີ້ ຖືວ່າເຮົາຈະໃສ່ລະຫັດ LU code ລະຫັດນີ້ໃສ່ໃນຕາຕະລາງນີ້ເນາະ. ເຮົາຈະໄປເລືອກ ອັນນີ້ແມ່ນຂອບເຂດ ຂອບເຂດພື້ນທີ່ປຸກສ້າງ ເຊິ່ງວ່າເຮົາໃສ່ລະຫັດເປັນເລກ 4 ເນາະ ເລກ 4 ໃສ່ ພິມ 4 ໃສ່ ແລ້ວກະກົດ Enter ເນາະ. ນອກຈາກນັ້ນຍັງມີພື້ນທີ່ນີ້ ເຮົາສາມາດກົດ Shift ຕົວນີ້ ແລ້ວກະພື້ນທີ່ນີ້ແມ່ນເຮົາໃສ່ລະຫັດ 4 ເພາະວ່າເປັນພື້ນທີ່ປຸກສ້າງ ມັນລະຫັດ 4. ແລ້ວຕໍ່ໄປເຮົາໄປໃສ່ໜ້າເນາະ ກົດ Shift ອັນນີ້ແມ່ນຂອບເຂດໜ້າ ໜ້ານີ້ຈະແມ່ນລະຫັດ 5 ເຮົາກໍໃສ່ລະຫັດ 5 ເນາະ. ເຮົາໄປໃສ່ລະຫັດປ່າສອງຂອບນີ້ເນາະ ລະຫັດປ່າແມ່ນ 1. ສ່ວນທີ່ເຫຼືອຍັງນ້ຳເນາະ ແມ່ນ 3. ຍັງເຫຼືອອີກສາມອັນແມ່ນສວນ ແມ່ນບໍ່? ພື້ນທີ່ສວນ ພື້ນທີ່ສວນນີ້ແມ່ນລະຫັດ 2. ເນາະ ຖືວ່າເຮົາສິ້ນສຸດການໃສ່ລະຫັດແລ້ວ ເຮົາຈະໄປ Start Stop Editing ເຮົາເຊບກ່ອນ ແລ້ວກໍ Stop Editing ກໍຖືວ່າສຳເລັດໃນການເຮັດແຜນທີ່ເນາະ. ເປັນຫຍັງເຮົາຈັ່ງຄ່ອຍໃສ່ລະຫັດຕາມນີ້? ເພາະວ່າລະຫັດນີ້ເຮົາໄດ້ລຽງໃສ່ວ່າ ຈັດວາງແຜນມາກ່ອນ ແລ້ວລະຫັດ 1 ແມ່ນປ່າໄມ້ ລະຫັດ 2 ແມ່ນສວນ ເຊິ່ງວ່າເຮົາໄດ້ສ້າງເປັນໄຟລ໌ Excel ຕາມນີ້. ເນາະ ເຊິ່ງວ່າໜຶ່ງແມ່ນປ່າໄມ້ ສອງແມ່ນນາ ຫຼື ຂໍໂທດ ແມ່ນສວນໄຮ່ ສາມແມ່ນນ້ຳ ສີ່ແມ່ນພື້ນທີ່ປຸກສ້າງ ຫຼື ທີ່ຢູ່ອາໄສ ຫ້າແມ່ນນາ. ເຮົາຈະໃຊ້ລະຫັດຕາມນີ້ ເພາະວ່າຕໍ່ໄປເຮົາຈະລິງເຊື່ອມຈອຍ Land Use Code ນີ້ໄປໃສ່ຊື່ໃນຕາຕະລາງໂຕນີ້ຕາມພາຍຫຼັງເນາະ. ຖືວ່າເຮົາສຳເລັດແລ້ວ ກໍຖືວ່າເຮົາຈະສາມາດສະແດງຂໍ້ມູນໃນຂັ້ນຕອນຕໍ່ໄປໄດ້.